ເນາະ. ໂດຍ. ເປັນນີ້ໄດ້ສະ ເບິ່ງຢູ່ ໂຫ ຄຸງເຂົ້າເພິ່ນ ມັນແບບລົງຢູ່ບໍ່ລູກ? ແບບໄປແລ້ວອັນນີ້ນະ ໄປແລ້ວ. ໂອ້ຍ ໂອ້ ເອົາບໍ່ເຈັບ? ບໍ່ເຈັບແລ້ວນີ້ນະ. ໂອ້ຍ ເຈັບ ຄ່ອຍໆ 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 ຄ່ອຍໆ. ແຕ່ກີ້ເຈັບເບິ່ງນີ້ເດ້ ເຈັບຫັ້ນນະ ແຕ່ນີ້ກໍບໍ່ເປັນຫຍັງດອກ ແຕ່ເຮັດຫຍັງກໍເອົາ ສຳຫຼວດກວດກາແຕ່ເຮືອນຊານກ່ອນ ຫຍັງກໍທ່ານບ່າວຈັນຊ່ອຍເຫຼືອ ຕອນນີ້ຕໍ່ໄປ ສາທຸ ເຮົາຊິຍັງຊິລົມນຳບ່າວຈັນນີ້ແລ້ວ ນີ້ແຫຼະ ອັນເຮົາມາມື້ນີ້ກໍຊິມາລົມເລື່ອງນີ້ແຫຼະ. ໂອ້. 10 ລ້ານ ເງິນເຮົາກໍ 10 ລ້ານຄືກັນ ເຂົາເຮັດນີ້. ຖ້າວ່າ ອັນນີ້ເປັນເງິນຫວຽດນາມເດີພີ່ນ້ອງເນາະ 10 ລ້ານ. ອັນນີ້ເນາະ 200,000 ດົງເດີ ໂຕນີ້ເດີ ແບບນີ້ເດີ. ໂດຍ ໂດຍ. ອັນນີ້ 200,000 ແນ່ນີ້. ເຈົ້າ. ໜຶ່ງ ສອງ ສາມ ສີ່ ຫ້າ ລ້ານດົງນີ້. ໜຶ່ງ ສອງ ສອງນີ້ 400,000 ນີ້ ອັນນີ້ແສນດົງເດີ. 600,000 ນີ້ ແປດ ແປດ 10 ລ້ານໜຶ່ງນີ້ ເປັນລ້ານ 12 ລ້ານນີ້. ເປັນ 12 ລ້ານເນາະ. ອັນນີ້ແສນ ອັນນີ້ໃບ 50,000 ອີກ ອັນນີ້ເດີ. 50,000 ດົງ. 50,000 ດົງ ອັນນີ້ສອງໃບເປັນແສນດົງ. ອັນນີ້ 200,000 200,000 ແສນໜຶ່ງ 200,000 ນີ້ເດີ. ອ້າວ ອັນນີ້ກໍໃບແສນອີກ ອັນນີ້ ໂດຍ ເປັນ 300,000 ອັນນີ້ນະ 320,000 ເຫຼືອ 12 ລ້ານ 12 ລ້ານ 300,000 320,000 ເງິນດົງ. 12 ລ້ານ 320,000 ດົງເນາະ. ໂດຍ ເກັບໄວ້ ເກັບໄວ້ກ່ອນ ເອົາໄວ້ເປັນໝູ່ມັນກ່ອນ. ມາພີ້ກ່ອນລູກ ມາພີ້ກ່ອນ. ເຊັດໃສ່ແມ່ ບໍ່ໃຫ້ ໂອ້ ບໍ່ເຮັດແນ່ເນາະ. ເພິ່ນແພງເຈົ້າເດ້ລູກເອີຍ. ເພິ່ນຢາກໃຫ້ເຈົ້າເຊົາເດີເນາະ ເພິ່ນຢາກໃຫ້ເຈົ້າເຊົາ ເພິ່ນຢາກໃຫ້ເຈົ້າຍ່າງໄດ້ເນາະ. ໂດຍ ເອົາ ຂອບໃຈແມ່ເພິ່ນແດ່ ຂອບໃຈເດີຊັ້ນ. ຢູ່ດີມີແຮງເດີແມ່ເດີ. ຂອບໃຈ ຢູ່ດີ ເວົ້າຢູ່ ເວົ້າຢູ່. ຢູ່ດີມີແຮງເດີວ່າ. ຢູ່ດີມີແຮງເດີ. ໂອ້ຍ ລາວອາຍ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ພີ່ນ້ອງເນາະ ຕັດພາບມາທາງພີ້ບາດທີນີ້ເນາະ ທາງລົດໂຮງແພດໂຮງໝໍເພິ່ນໄດ້ຕິດຕໍ່ໂທຫາທາງບ່າວຈັນວ່າໄດ້ເອົານ້ອງເພິ່ນມາຮອດເຮືອນແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ເອົານ້ອງເພິ່ນລົງແລ້ວກະເພິ່ນໄດ້ກັບແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ກະໄລ່ກົ້ນກັນມາແດ່ ແລ້ວບ່າວຈັນແລ່ນມາກະບໍ່ທັນ ພີ່ນ້ອງເອີຍເນາະ. ທາງລົດໂຮງໝໍເພິ່ນກະພ້າວໄປທາງອື່ນແດ່ວ່າຊັ້ນເນາະ. ສຽງຈັກກະຈັນເດໄລອີ່ຫຼີ ພີ່ນ້ອງເອີຍເນາະ ສຽງສະໜັ່ນຫວັ່ນໄຫວ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີ. ເຈີກັນກັບບ່າວຈັນອີກແລ້ວ ພີ່ນ້ອງເອີຍເນາະ. ໜ້າຊິ ບ່າວຊຽງ ໜ້າຊິຍັງບໍ່ທັນໄດ້ມາ ພີ່ນ້ອງເອີຍເນາະ. ຂຶ້ນມາເບິ່ງນ້ອງເພິ່ນກ່ອນເນາະ. ແພດໝໍເພິ່ນກໍວ່າ ໂອ້ຍ ວ່າຊັ້ນ ພີ່ນ້ອງເອີຍເນາະ ທາງໝໍຫວຽດເພິ່ນຜ່າຕັດໃຫ້ບໍ່ໄດ້ເນາະ. ມັນອາການບໍ່ດີວ່າຊັ້ນ ພີ່ນ້ອງເອີຍເນາະ. ໃສ ເນາະ ໃສ ເບິ່ງຫັ້ນ ເບິ່ງຫັ້ນ ພີ່ນ້ອງເອີຍ. ໂອ້ ເອົາ ສະບາຍດີເນາະ. ສະບາຍດີຫາມ. ໃສເນາະ ໂອ້ຍ ຫັນແຮງຢູ່ນ້ອງເພິ່ນກໍໄດ້. ໂອ້ຍ ອັນອ້ວນຂຶ້ນຕົວນີ້. ໂດຍ ໂດຍ. ໂອ້ ເອົ້າ ຂ້າງນີ້ຄືເບັງບາດນີ້? ບາດນີ້ ດຽວນີ້ເດີ ດຽວນີ້ໄປສົ່ງ ທ່ານໝໍໄປສົ່ງຮອດລຸ່ມອີກ ກໍເລີຍວ່າຄືອ້າຍເນາະ ທາງບ່າວຈັນຊ່ອຍເຫຼືອເນາະ ເຮົາຄິດວ່າເງິນບໍ່ພໍ ຢ້ານບໍ່ພໍ ເຂົາດຶງໄປດຶງມານະ ເຂົາເຫັນຄ່າຜ່າຕັດໜຶ່ງ 30 ປາຍກວ່າລ້ານຫັ້ນ ກໍເລີຍອ້າຍຂໍເມືອ ຂໍເມືອວ່າ ຂໍຕີກັບ ເພິ່ນນີ້ກໍໜ້າຕາກໍເຂົາໃສ່ເລືອດແລ້ວນະ ຍັງນີ້ນະ. ດຽວນີ້ກໍວ່າທີສອງອີກ ຢ້ານວ່າການໄປການມາພວກນ້ອງນຸ່ງນີ້ແຫຼະ ເບົາກັນນັ້ນນະ ຢ້ານມັນຍາກໄປຜ່ານດ່ານຜ່ານມາຫຍັງ ກັບວ່າທ່ານໝໍກໍຈະໄປທາງນີ້ ຈະເຮົາ ແຕ່ວ່າຄືບ່າວນີ້ເປັນຢູ່ ແຕ່ວ່າເປັນແຕ່ແບບວ່າບໍ່ເຄີຍເຂົ້າໂຮງໝໍວ່າຊະ. ແຕ່ຄວາມເວົ້າຂອງອາຈານມັນບໍ່ຂອດ. ມັນນີ້ເຂົາສົ່ງກໍວ່າບໍ່ໄຫວ ວ່າຫັ້ນກໍວ່າ ອັນຢູ່ໂຮງໝໍ ອັນໂຕທີ່ວ່າເຮົາພາໄປນັ້ນ ຕີກັບ ເພິ່ນບໍ່ຮັບບໍ່? ບໍ່ຮັບແລ້ວ ໂດຍ. ອໍ ໄປກັບເພິ່ນນີ້ ແຕ່ກີ້ຢູ່ໃນທ້ອງນີ້ ອຸກອັກ ອຸກອັກວ່ານະ ເຂົ້າທ້ອງ ເປັນນ້ຳ. ບັດນີ້ເຂົາຮອດໂຮງໝໍຢູ່ລຸ່ມ ເຂົາສົ່ງເນາະ ກໍເສຍເງິນລ້ານດົງເນາະ. ເຂົາສົ່ງໂສໂລງ ເຂົາສັກຢາມຫຍັງກໍເລີຍເພິ່ນຖ່າຍ ເພິ່ນວ່າບໍ່ໄດ້ເຈັບແລ້ວພໍ່ເອີຍ ບໍ່ໄດ້ເຈັບແລ້ວບາດນີ້. ໂດຍ ແລ້ວມື້ນີ້ກໍຍັງຕົວນີ້ແຫຼະ ກັບເຂົາຄິດວ່າຢ້ານວ່າບໍ່ມີເງິນບໍ່ມີຄຳຕໍ່ ຢ້ານບາດໜ້ອຍໜຶ່ງກໍຜ່າຕັດນົມຊື່ກໍ 30 ປາຍລ້ານ 35 ລ້ານ ກໍເລີຍບໍ່ຢາກເນື້ອຄວາມເບົາຈັນນີ້. ບໍ່ ອ້າຍຟັງກ່ອນເດີເນາະ ອັນຄືຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍນີ້ ເພິ່ນມີຈຸດປະສົງຢາກຊ່ອຍນ້ອງເພິ່ນເນາະ ໂດຍ ຢູ່ແລ້ວພີ່ນ້ອງເອີຍ ຂໍແຄ່ແພດໝໍເພິ່ນວ່າໄດ້ເນາະ ເພິ່ນກະຊິຊ່ອຍຫັ້ນນະ ໂດຍ ເພິ່ນບໍ່ໄດ້ຕິວ່າມັນແພງມັນຫຍັງ ໂດຍ ໂດຍ ເດີ ໂດຍ ໂດຍ ເນາະ ອັນນີ້ຢ່າ ເຈົ້າເຂົ້າໃຈວ່າຢ້ານມັນແພງມັນຫຍັງ ຢ້ານເບິດເງິນຫຼາຍ ໂດຍ ນັ້ນແຫຼະ ກໍເລີຍຢາກເອົາ ຢາກໃຫ້ນ້ອງເພິ່ນມາ ໂດຍ ໃຫ້ທາງເບົາຈັນເຫັນກ່ອນ ເຮັດຫຍັງກັນ ກັນໄປກັນມານະ. ເປັນນີ້ໄດ້ສະອາການນ້ອງເພິ່ນຫຳ? ຄືວ່າໃນນະ ໂຕເຕົາໄມ້ ຕະປຸກໄມ້ທຳມະດາອີກໜຶ່ງ ຄົນເຈັບບໍ່ໄຂ້ແລ້ວ. ໂອ້ ທຳມະດາ ໜ້າຕາສົດໃສ ສົດໃສແລ້ວ ຕອນນີ້ຍັງໂຕນີ້ລະ ຍັງແຕ່ໂຕແຂ້ງນີ້ ແລ້ວ ໂອເຄເລີຍ. ອໍ ດຽວນີ້ລະກະ ໂຕຢາກກັບມາບໍ່? ໂຕຢາກກັບມາເຮືອນບໍ່? ໂດຍ ຈູດົງ ຈູດົງ ຢາກຈູດົງເນາະ. ໂອ້ ຄິດຮອດ ຄິດຮອດແມ່ ຄິດຮອດ ຄິດຮອດນ້ອງວ່າ ຄິດຮອດນ້ອງ ຄິດຮອດແມ່ ຢາກມາ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍເນາະ ໄປສອງສາມມື້ໜຶ່ງກໍເຊາະໃສຂຶ້ນນີ້ເດ້ ໂດຍ ເນາະ. ແຕ່ວ່າຄືນນີ້ນີ້ ພີ່ນ້ອງເອີຍເນາະ ທາງອາຈານໄດ້ລົມນຳແພດນຳໝໍເພິ່ນເນາະ ໂດຍ ກ່ອນຊິໄດ້ນຳມານີ້ ໂດຍ ແພດໝໍເພິ່ນຢູ່ໃນຫັ້ນ ເພິ່ນວ່າເພິ່ນບໍ່ສາມາດຜ່າຕັດໃຫ້ ໂດຍ ເນື່ອງໃນນ້ອງເພິ່ນນີ້ມັນມີເຊື້ອໃນກະແສເລືອດ. ແມ່ນແລ້ວ ມີເຊື້ອໃນກະແສເລືອດຫຼາຍເດ້ ມັນສ່ຽງ ໂດຍ ເພິ່ນວ່າ ແມ່ນແລ້ວ ທຳຜ່າຕັດໄປແລ້ວ ເພິ່ນຢ້ານມັນອັນຕະລາຍແຫຼະ ເພິ່ນເລີຍບໍ່ຜ່າໃຫ້ ບໍ່ຜ່າໃຫ້ ແມ່ນແລ້ວ ເພິ່ນກໍເລີຍໃຫ້ລົມກັບເຈົ້ານີ້ ໂດຍ ເນາະ ຜູ້ເປັນພໍ່ນີ້ ຜູ້ເປັນພໍ່ກໍວ່າຢາກພາມາບາດນີ້ເນາະ. ມື້ວານນີ້ບ່າວຈັນກໍມາຫາທາງເອື້ອຍເພິ່ນຢູ່ວ່າ ໂອ້ຍ ມື້ອື່ນນ້ອງເພິ່ນຊິຜ່າຕັດແລ້ວວ່າເນາະ ໂດຍ ແລ້ວວ່າເປັນຈັ່ງໃດເອື້ອຍ ເຫັນລູກມາບັດຕົກໃຈເດ້ເນາະ. ແມ່ນແຫຼະ ຕົກໃຈແຫຼະ ຄິດວ່າບໍ່ເຊົາ ເນາະ ຄິດວ່າ ເອົາ ໃສວ່າຜ່າຕັດວ່າຊັ້ນເນາະ. ແມ່ນ ມາແຈ້ງເອື້ອຍເພິ່ນມື້ວານນີ້ວ່າມື້ອື່ນເພິ່ນຊິຜ່າຕັດວ່າ ແລ້ວເພາະວ່າມາແບບນີ້ ພີ່ນ້ອງກໍຕົກໃຈເດ້ ລາວກໍໄດ້ເນາະ. ເອື້ອຍເອີຍ ບໍ່ເປັນຫຍັງລູກເອີຍເນາະ ໂດຍ ມີແຕ່ພັກຜ່ອນ ພັກຜ່ອນກ່ອນ. ຮອດກີ້ນີ້ບໍ່? ໂດຍ ໄລ່ກັນຫຼັງກັນມາ ພີ່ນ້ອງ ມາບໍ່ທັນ. ໂດຍ ວ່າຈັ່ງກໍໄດ້ເນາະ. ໂດຍ ເປັນນີ້ໄດ້ສະ ເບິ່ງຢູ່ ໂຫ ຄົງເຂົ່າເພິ່ນມັນແບບລົງຢູ່ບໍ່ລູກ? ແບບລົງແລ້ວອັນນີ້ນະ. ໂອ້ຍ ໂອ້ ເອົາ ບໍ່ເຈັບ? ບໍ່ເຈັບແລ້ວນີ້. ໂອ້ຍ ເຈັບ ຄ່ອຍໆ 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 ຄ່ອຍໆ. ແຕ່ກີ້ເຈັບເບິ່ງນີ້ເດ້ ເຈັບຫັ້ນນະ ແຕ່ນີ້ກໍບໍ່ເປັນຫຍັງດອກ ແຕ່ເຮັດຫຍັງກໍເອົາ ເຊັດເບິ່ງກວດກາແຕ່ເຮືອນຊານກ່ອນ ຫຍັງກໍ ຄັນບ່າວຈັນຊ່ອຍເຫຼືອຕອນນີ້ຕໍ່ໄປ ສາທຸ ເຮົາຊິຍັງວ່າຊິລົມນຳບ່າວຈັນນີ້ແລ້ວ ນີ້ແຫຼະ ອັນເຮົາມາມື້ນີ້ກໍຊິມາລົມເລື່ອງນີ້ແຫຼະ ຕັ້ງມົກຕັ້ງໃຈຟັງນີ້ເດີເນາະ. ໂດຍ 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 FC ຜູ້ທີ່ເພິ່ນຕິດຕາມເບິ່ງຊົມ ລວມທັງແມ່ ໂດຍ ແມ່ຮັກແມ່ພະປະຈຳຊ່ອງຂອງບ່າວຈັນນີ້ແຫຼະ ຜູ້ທີ່ເພິ່ນສົ່ງເງິນມາໃຫ້ນີ້ແຫຼະ ໂດຍ ເນາະ ແລ້ວກໍທາງຊ່ອງຂອງບ່າວຊຽງ ໂດຍ ທັງເອື້ອຍ ນັ້ນກໍວ່າເອື້ອຍຂອງເອື້ອຍບ່າວຊຽງເນາະ ໂດຍ ແລ້ວກໍທາງບ່າວບຸນບ້ານປ່າ ໂດຍ ທາງເອື້ອຍບ່າວບຸນບ້ານປ່າເພິ່ນ ໂດຍ ທາງພໍ່ເພິ່ນທາງນັ້ນກໍໄດ້ ພີ່ນ້ອງເອີຍເນາະ. ໂດຍ ທາງພວກເຮົາໄດ້ໂອ້ໄດ້ລົມກັນແລ້ວເນາະ ໂດຍ ວ່ານ້ອງເພິ່ນກັບມາຮອດເຮືອນຮອດຊານແບບນີ້ນີ້ ໂດຍ ໂດຍ ຊິໄດ້ປຶກສາກັບຊຸມເຈົ້າເພີ່ມເຕີມອີກ ໂດຍ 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 ເນາະ ວ່າ ຖ້າມັນຊິດີຊິເຊົານັ້ນ ໂດຍ ທາງເພິ່ນວ່າຢາກໃຫ້ພຸ້ນລະ ໄປທາງມຸກມາ ໄປທາງມຸກດາຫານ. ໂອເຄ ໂອເຄ ທາງນັ້ນອີກ ເພິ່ນວ່າຊິໃຫ້ໄປພຸ້ນ ມັນເປັນຍາກ ມັນມີພາສາຫວຽດ ມັນຫຍັງກັນ ບໍ່ເຂົ້າໃຈນະ ບໍ່ຈຳເລີຍ. ນັ້ນແຫຼະ ຈັ່ງວ່າມາໂອ້ລົມນຳຊຸມເຈົ້າກ່ອນດຽວນີ້ ໂດຍ ແລ້ວກໍຢາກມາຖາມເລື່ອງຍອດທີ່ມັນຍັງເຫຼືອເນາະ. ໂດຍ ໂດຍ ຍັງເຫຼືອເທົ່າໃດ ດຽວເອົາມານັບເບິ່ງນຳກັນເດີພີ່ນ້ອງເອີຍເນາະ. ໂດຍ ໂດຍ ເງິນ ອັນນັ້ນລະ ເງິນກໍຍັງວ່າ ໂອ້ ຊິມອບໃຫ້ບ່າວຈັນເດີ ວ່າເຂົາຈະໄດ້ເງິນຄ່ານ້ຳມັນລົດ ເຮົາວ່າຍັງ ເຮົາວ່າເຮົາ ໂອ້ ບໍ່ໄດ້ ເຮົາຈ່າຍເບິດແລ້ວນະ. ໂຕນີ້ເຮົາວ່າແນວໃດເຂົາຕ້ອງມາເອົາ ເຂົາຕ້ອງພົວພັນຕິດທ່ານໝໍແລ້ວ ເຮົາວ່າ ອັນນັ້ນເຮົາຈ່າຍຮຽບຮ້ອຍແລ້ວ 4 ລ້ານແລ້ວ ໃຫ້ເພິ່ນຄືນຫັ້ນນະ. ແຕ່ວ່າຄືເພິ່ນຊ່ອຍ ບໍ່ມີໂອລະສາດຫຍັງເລີຍ ເຮົາບໍ່ເຮັດແບບນັ້ນນະ. ແຕ່ວ່າເພິ່ນຊ່ອຍຂີດສຸດຂີດແລ້ວ ຮອດຫວຽດນາມກໍຮອດແລ້ວ ກໍສ່ຳນັ້ນແລ້ວ ເພາະວ່າບ່າວຈັນ ບ່າວບຸນ ບໍ່ ອັນງົບຄືນຳຊຸມເຮົານະກໍຍັງຢູ່ສ່ວນໜຶ່ງ. ໂດຍ. ນຳບ່າວຊຽງກໍຍັງ. ໂດຍ. ເນາະ ແລະຢາກມາເບິ່ງໂຕມັນຍັງເຫຼືອນີ້ແຫຼະ ມັນຊິຍັງເຫຼືອເທົ່າໃດພີ່ນ້ອງເອີຍເນາະ. ເງິນຫວຽດ ເປັນເງິນຫວຽດບາດນີ້. ໂອ້ ຖ້າວ່າຄັນບ່າວຈັນວ່າ ໂອ້ ປ່ຽນໃຫ້ເດີ ຊິປ່ຽນໃຫ້ ມັນຖືກຢູ່ຫັ້ນນະ. ເອີ ຢູ່ຫັ້ນມັນດີ. ດຽວເຮົາຕ້ອງມາແລກຢູ່ຄລີນິກນີ້. ເອີ ຄລີນິກນັ້ນແລ້ວແຕ່ ແລ້ວແຕ່ແລກ. ນັບເບິ່ງຢູ່ຍັງເທົ່າໃດອ້າຍ? ເພິ່ນວ່າ ເພິ່ນແຈ້ງອ້າຍວ່າຍັງເທົ່າໃດ? ນີ້ແຫຼະ ເປັນຕົວນີ້ ແຕ່ວ່າເຮົາເສຍພາສີອອກເຂົາແດ່ໃດ. ໂອ້ ໂອ້ ໂອ້. ເອີ ກໍວ່ານັ້ນແຫຼະ ອັນນັ້ນ ຕົວນີ້ນະ ເງິນນີ້ 10 ລ້ານຕົວນີ້. ຕົວນີ້ 10 ລ້ານດົງ. 10 ລ້ານດົງ ອັນນີ້ເນາະ. ໂອ້ ໂດຍ. ເງິນດຽວນີ້ເຂົາຕີລາຄາວ່າສ່ຳກັນເລີຍ ເວົ້າ ໂອ້ ວ່າຈັ່ງໃດ. ເອີ 10 ລ້ານ ເງິນເຮົາກໍ 10 ລ້ານຄືກັນ ເຂົາເຮັດນີ້. ກໍວ່າ ອັນນີ້ເປັນເງິນຫວຽດນາມເດີພີ່ນ້ອງເນາະ. 10 ລ້ານ ອັນນີ້ເນາະ 200,000 ດົງເດີ ຕົວນີ້ເດີ ແບບນີ້ເດີ. ໂດຍ ໂດຍ. ອັນນີ້ 200,000 ແນ່ນີ້. ເຈົ້າ. ໜຶ່ງ ສອງ ສາມ ສີ່ ຫ້າ ລ້ານດົງນີ້. ໜຶ່ງ ສອງ ສອງນີ້ 400,000 ນີ້ ອັນນີ້ແສນດົງເດີ. 600,000 ນີ້ ແປດ ແປດ 10 ລ້ານໜຶ່ງນີ້ ເປັນລ້ານ 12 ລ້ານນີ້. ເປັນ 12 ລ້ານເນາະ. ອັນນີ້ແສນ ອັນນີ້ໃບ 50,000 ອີກ ອັນນີ້ເດີ. 50,000 ດົງ. 50,000 ດົງ ອັນນີ້ສອງໃບເປັນແສນດົງ. ອັນນີ້ 200,000 200,000 ແສນໜຶ່ງ 200,000 ນີ້ເດີ. ອ້າວ ອັນນີ້ກໍໃບແສນອີກ ອັນນີ້ ໂດຍ ເປັນ 300,000 ອັນນີ້ນະ 320,000 ເຫຼືອ 12 ລ້ານ 12 ລ້ານ 300,000 320,000 ເງິນດົງ. 12 ລ້ານ 320,000 ດົງເນາະ. ໂດຍ ໂດຍ. ເອົາເກັບໄວ້ ເກັບໄວ້ກ່ອນ ເອົາໄວ້ເປັນໝູ່ມັນກ່ອນເນາະ. ໂດຍ ໂດຍ. ອັນນີ້ຍອດຍັງເຫຼືອພີ່ນ້ອງເນາະ. ນີ້ແຫຼະ ເຂົາຕີກັບຫັ້ນນະ ເງິນໂຕເຂົາຕີກັບຫັ້ນ. ພວກເຮົາມອບໃຫ້ນັ້ນ 15 ເນາະ. ໂດຍ ໂດຍ ໂດຍ. ໃຊ້ໄປແລ້ວປະມານ 3 ລ້ານກວ່າ ໂດຍ ພີ່ນ້ອງ. ໂດຍ ໂດຍ. ເພິ່ນໃສ່ເລືອດເນາະ. ເລືອດຖົງໜຶ່ງແລ້ວ. ເຈົ້າກໍເຫັນຢູ່ເນາະ ເພິ່ນໃສ່ເນາະ. ເຫັນຢູ່ ເຫັນຢູ່ ເຫັນຢູ່. ແລ້ວກໍເພິ່ນໄປໂຮງໝໍໂຕໜຶ່ງອີກ ກໍລ້ານໜຶ່ງອີກ. ລ້ານກີບອີກ ລ້ານດົງອີກ. ແລ້ວກໍທັງຄ່າໄປຄ່າມາອີກ ຄ່າຫືດຄ່າຢາເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ກໍເບິດໄປປະມານ 3 ລ້ານກວ່າເນາະ ເຫຼືອຢູ່ 12 ລ້ານ 320,000 ກີບ 20,000 ດົງ. 20,000 ດົງວ່າ ເອີ ເນາະ ພີ່ນ້ອງເອີຍ ແຕ່ສ່ວນເງິນໂຕທີ່ວ່າເຮົາເອົາໃຫ້ເຈົ້າມື້ກ່ອນເດ້ ເອົາຍັງຢູ່ບໍ່? ເອົາໄວ້ໃຊ້ໂລດເດີ. ໃຊ້ແລ້ວ ອັນນີ້ເຮົາແຕກແລ້ວ. ເລີຍເຮົາແຕກ ເອົາຢາກຊື້ ເອົາໄວ້ຊື້ແນວກິນແນວຢາກໃຫ້ບັກຫຳໂລດ ໂຕນັ້ນເດີ. ບໍ່ຕ້ອງຄິດຫຍັງຫຼາຍ ຕອນນັ້ນເອົາໃຫ້ເຈົ້າໃຊ້ໂລດ ຕອນນັ້ນພີ່ນ້ອງເອີຍ. ກະມີແຕ່ແນວນີ້ເນາະ ເຮົາລົມກັບສາມຄົນຜູ້ໃຈບຸນເພິ່ນແລ້ວເນາະ. ໂດຍ ໂດຍ ໂດຍ. ເພິ່ນວ່າໃຫ້ເກັບ ໃຫ້ເຮົາເກັບເງິນໂຕນີ້ໄວ້ກ່ອນ. ໄດ້ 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 ບໍ່ເປັນຫຍັງ ເອົາໄວ້ ເອົາໄວ້ ເກັບໄວ້ແລ້ວຊິປະສານກັນບາດນີ້ ຊິ ໂດຍ ໂດຍ ໂອ້ລົມກັນ ແລ້ວກະຊິນຳນ້ອງເພິ່ນໄປມຸກ. ໂດຍ ຂອບໃຈຫຼາຍ. ເພາະວ່າແພດໝໍເພິ່ນທາງຫວຽດນະ ເພິ່ນເວົ້າວ່າເພິ່ນເອົາບໍ່ໄດ້. ໂດຍ. ອັນຕອນນີ້ນັ້ນເພິ່ນຍັງມີແຮງຢູ່ນຳເລືອດຊື່ໆ. ເອີ ຍັງເລືອດຊື່ ເລືອດຖົງໜຶ່ງ. ແມ່ນແລ້ວ. ນ້ອງເພິ່ນຍັງໜ້າຊື່ນຕາຫວານຢູ່ ແຕ່ວ່າບາດມັນເບິດນັ້ນແຫຼະ ເພິ່ນຊິຊຸດລົງໄປອີກເດ້. ໂຕນີ້ນະ ເພິ່ນເວົ້າ ມັນຕ້ອງໄດ້ໄປຮັກສາ. ໂດຍ ໂດຍ ເຂົາວ່າບໍ່ຮັກສາບໍ່ໄດ້ເລີຍ. ໄປກັນເດີ. ອັນນີ້ໃດກໍທາງແມ່ຜູ້ທີ່ເພິ່ນຊ່ອຍມານີ້ ເພິ່ນກໍຊິພ້ອມຢູ່ ພ້ອມທີ່ຈະເບິ່ງ. ໂດຍ ໂດຍ. ເນາະ ຄຳວ່າຊິໄປພຸ້ນກໍເພິ່ນກໍຊິສົ່ງການຊ່ວຍເຫຼືອມາອີກ. ໂດຍ ໂດຍ. ແຕ່ວ່ານ້ອງເພິ່ນດີຂຶ້ນຫຼາຍເນາະ. ໂດຍ. ໂອ້ ແຕ່ເກົ່າເຈັບອອດແອດ ພີ່ນ້ອງ. ເອີ ຢຽດກໍບໍ່ໄດ້ ອັນນີ້ໄປເອງໄດ້ແຫຼະ. ເອີ ມັນຍ່າງໄດ້. ໂອ້ ໜ້າຕາວ່າ ໂອ້ ວ່າເປັນ ຊິເປັນຄົນບໍ່ແບບນີ້ ໂອ້ຍ ໂອ້ຍ ວ່າ ດີໃຈນຳມາ ທາງບ່າວບຸນ ບ່າວຈັນ ແລ້ວວ່າເບິ່ງແຍງສຸດຂີດ ຮອດຫວຽດນາມບໍ່ເຄີຍເຫັນກໍເຫັນເນາະ. ວ່າ ທາງບ່າວຈັນກໍບໍ່ເຄີຍໄປເຫັນຈັກເທື່ອ. ໂດຍ. ຄັ້ງແລກໃນຊີວິດ ພີ່ນ້ອງເອີຍ ເອີຍ ເນາະ. ໂດຍ. ເຫັນນ້ອງ ເຫັນລູກມາໜ້າຊື່ຕາຫວານຊີ້ກໍດີໃຈເນາະ ເອີຍເນາະ. ບໍ່ເປັນຫຍັງລູກເອີຍ ອັນດິນໂລດ ດິນໂລດ ດິນເຈົ້າໂລດເນາະ. ເອີ ນ້ອງເພິ່ນກະຮູ້ຈັກອັນນົບມືເນາະ ທັກທາຍເລີຍເດ້. ມີແຕ່ມາກະ ຫາເຂົ້າຫານ້ຳໃຫ້ເພິ່ນກິນ ແນວບຳລຸງ ເຂົາວ່າໃຫ້ກິນເຂົ້າເຈົ້າເດີ ຕອນນີ້ບໍ່ໃຫ້ກິນເຂົ້າດຽວ ຢ້ານມັນແບບມັນແໜ້ນທ້ອງ ມັນຍັງຖ່າຍນະຍາກ ຖ່າຍຍາກອີກ. ໂດຍ. ເພາະວ່າໝໍໂທມານັ້ນ ໝໍບອກວ່ານ້ອງເພິ່ນບໍ່ຖ່າຍບໍ່? ເອີ ຊ່ວງນັ້ນບໍ່ຖ່າຍ ກໍເລີຍຖ່າຍຢູ່ໂຮງໝໍຢູ່ລຸ່ມນີ້ ຖ່າຍເຂົາໄປສົ່ງໂຮງໝໍຄືນນີ້ ກໍເລີຍບ່າວກໍ ໂອ້ ອຸກຄືກັນ ອຸກ ມັນວ່າ ໂອ້ຍ ເຈັບ ເຈັບ ມັນຍືງ ມັນຍືງທ້ອງ ມັນເບັງບາດນີ້ ມັນເບັງ. ເອົາແຫຼະ ເຂົາວ່າແນວໃດເດີ ຊິລູກ ຢາກຖ່າຍບໍ່ລູກ? ໂດຍ ໂດຍ ພໍ່ຢາກຖ່າຍ ກໍເລີຍໂຈມໂລະເຂົາ ຄັນແມ່ນໄປນີ້ ໂອ້ ທໍລະມານເລີຍ ທໍລະມານທີ່ສຸດເລີຍຢູ່ວຽດ ທັງພາສາວຽດກໍບໍ່ເປັນ ໄປບໍ່ໄດ້ຫັ້ນນະ. ຖ້າແມ່ລາວໄປນີ້ຖືວ່າຍາກເນາະ ຍາກທີ່ສຸດເລີຍຢູ່ເມືອງວຽດນີ້. ອັນນີ້ອ້າຍເພິ່ນຍັງວ່າເປັນພາສາວຽດ ຍັງຄຸຍຍັງລົມນຳແພດນຳໝໍໄດ້ເນາະ ກໍຖືວ່າຊ່ອຍໄດ້ຫຼາຍເນາະອ້າຍເນາະ. ເອີ ເຂົາກໍຊ່ອຍຢູ່ໃນເງິນນີ້ ເຂົາກໍອີດູທາງແພດໝໍກໍອີຕົນເພິ່ນນີ້ ເອົາມາຊ່ອຍຜູ້ລະ 500,000 ດົງ ຜູ້ລະ 500,000 ດົງ ໃຫ້ເພິ່ນນີ້ ໃຫ້ກິນນຳເດີ ວ່າກິນເດີ ໃຫ້ລູກເດີ ໃຫ້ບໍ່ຖິ້ມບໍ່ປະເດີລູກ ຈັ່ງຊ່ຳນີ້ເດີ ເພິ່ນວ່າ ຄັນບໍ່ກໍໃຫ້ເຂົາຊ່ອຍແດ່ວ່າ ບໍ່ປະບໍ່ຖິ້ມໄດ້ລູກ ຍັງຊ່ຳນີ້ ຍັງມີ ຍັງໄດ້ມີແຮງ ຍັງໄດ້ໃຊ້ແຮງເພິ່ນໄດ້. ແມ່ນ. ຄັນວ່າເຖົ້າໃຄແດ່ວ່າ ອັນນີ້ຍັງເລີ່ມຊີວິດເພິ່ນນີ້ ໂດຍ ມື້ຫັ້ນນະ. ນັ້ນແຫຼະ ຈັ່ງວ່າພວກເຮົາຊິໂອ້ລົມເບິ່ງ ໂດຍ ກັບໝູ່ກັບທີມງານເພີ່ມອີກ ໂດຍ ໂດຍ ເນາະ ວ່າຊິນຳສົ່ງໄປຮັກສາບໍ່ ໂດຍ ໂດຍ ຫຼືວ່າຊິພໍຊ່ຳນີ້ບໍ່ ກະດຽວຊິໂອ້ຊິລົມເບິ່ງເດີ ໂດຍ ໂດຍ ລົມເບິ່ງແຫຼະ ຄຳວ່າສົມມຸດວ່ານ້ອງເພິ່ນມັນດີເຊົາເນາະ ໂດຍ ເງິນພວກນີ້ເຮົາກໍຊິໄດ້ເອົາມາເຮັດສ້ອມເຮືອນສ້ອມຊານໃຫ້ເນາະ ໂດຍ ໂດຍ ກໍຊິເຮັດຫ້ອງນ້ຳຫ້ອງໃນໃຫ້ເດີ ໂດຍ ເນາະ ຊິໄດ້ເກັບນຳໄວ້ກ່ອນ ຍອດຕາມທີ່ແຈ້ງໄປເດີພີ່ນ້ອງເນາະ 12,320,000 ກີບ 20,000 ດົງ ພັນດົງ ເອີ 20,000 ກີບ ເອີ ເນາະ ໂອ້ ເງິນເພິ່ນງາມເດ້ພີ່ນ້ອງ ອ້າວ ງາມ ບໍ່ປຽກກໍບໍ່ມີປຽກນະ ຕົກນ້ຳນີ້ ຕົກນ້ຳນີ້ໄຫຼໄປເລີຍ ບໍ່ມີເປື່ອຍ ໂອ້ ງາມ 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 ພີ່ນ້ອງເນາະ ກະຖືວ່າໃຊ້ຈ່າຍໄປ 3 ລ້ານກວ່າເນາະ 3 ລ້ານ ຖືກຄືກັນ ທຳມະດາຢູ່ ທຳມະດາຢູ່ ຄລີນິກເຮົານີ້ ໂອ້ ຄຳຄືຢູ່ບ້ານເຮົານີ້ ໂອ້ຍ ເບິດຫຼາຍ ຫຼາຍເຕີບເລີຍ. ອັນນີ້ເພິ່ນໃສ່ຢາເນາະ ໃສ່ຢາບຳລຸງ ໃສ່ຢາຕ້ານເຊື້ອ ຢາຕ້ານເຊື້ອ ສະໂລມຈັກເທົ່າໃດໜ່ວຍ ໂອ້ ປົດອອກ ເຂົ້າ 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 ປໍ ວ່າ ໂອ້ ໂອ້ ແລ້ວກະເລືອດນີ້ແຫຼະ ມັນໜັກນຳຕົວເລືອດນີ້ ເອີ ໜັກຕົວເລືອດນີ້ ແມ່ນແລ້ວ ເຄືອກິນເຄືອຢາກເພິ່ນຢູ່ໃນຫັ້ນເບິດເລີຍ ເອີ ມັນເພິ່ນ ເພິ່ນຈ່າຍໃຫ້ນຳ ແຕ່ຊື້ສະບູມັນຍັງຊື້ເອງ ແຕ່ວ່າຂອງກິນນີ້ກໍຢູ່ເງິນຕົວນີ້ແຫຼະ ເພິ່ນກໍຍັງວ່າຄຸ້ມໃຈວ່າເພິ່ນຊ່ອຍຄືກັນເດ້ ກໍຊ່ຳນັ້ນແລ້ວ ນັ້ນແຫຼະພີ່ນ້ອງເອີຍເນາະ ກໍມີແຕ່ວ່າມາຮອດປອດໄພມື້ນີ້ ໂດຍ ພີ່ນ້ອງເອີຍເນາະ ມາຮອດແຕ່ວຽງແຕ່ເວັນ ດຽວທາງບ່າວຊຽງ ທາງບ່າວບຸນເພິ່ນຊິເຂົ້າມາຢ້ຽມອີກເນາະ ໂດຍ ໂດຍ ດຽວເງິນຕົວນີ້ເຮົາຊິໄດ້ເກັບເອົາໄປໄວ້ ແລ້ວກໍຊິໄປໄວ້ໃນກອງກາງກ່ອນ ໂດຍ ເນາະ ຊິເກັບນຳເຮົາກ່ອນເດີອ້າຍເດີ ໂດຍ ໂດຍ ຂໍອະນຸຍາດເກັບໄວ້ເດີເອື້ອຍເດີ ໂດຍ ນີ້ແຫຼະເງິນການຮັກສານ້ອງເພິ່ນນີ້ແຫຼະ ໂດຍ ໂດຍ ດຽວຊິລະດົມກັນອີກ ໂດຍ ໂດຍ ແລ້ວກໍຊິໄດ້ພານ້ອງເພິ່ນໄປທ່ຽວໄທບາດນີ້ ໂດຍ ໂດຍ ໄປໄທອີກເນາະ ເນາະ ຢູ່ນີ້ແມ່ ອັນວ່າໃບຢັ້ງຍົງຢັ້ງຢືນຫຍັງຢູ່ນຳເຮົາພຸ້ນແຫຼະ ໂດຍ ຂອງຊຸມເຈົ້າເຮົາເກັບໄວ້ຢູ່ ໂດຍ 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 ຢູ່ໃນລົດເຮົາ ໂດຍ ໂດຍ ຄຳວ່າໄປໄທກໍເອົາໃບຕົວນັ້ນແຫຼະໄປໃຫ້ແພດ ໃຫ້ອັນນັ້ນລົດ ໃຫ້ຕຳຫຼວດເພິ່ນເບິ່ງ ໂດຍ ໂດຍ ຕອນເຮົາຊິຂ້າມດ່ານຫັ້ນນະ ໂດຍ ເນາະ ໃບອັນເອກົງເອໂກກໍຢູ່ພຸ້ນເບິດເນາະ ໂດຍ ມີໃບເງິນເຂົາສົ່ງຄືນນັ້ນແຫຼະ ຍັງເຂົາໃຫ້ເບິ່ງ ຂາດໄປເລີຍພີ່ນ້ອງ ນ້ອງເພິ່ນບໍ່ເປັນຫຍັງດອກເນາະ ເກັບໄວ້ ດຽວເຮົາຊິໄປແລກເປັນເງິນກີບ ໂດຍ ເນາະ ແລກເປັນເງິນກີບໄວ້ເດີ ໂດຍ ໂດຍ ຊິແລກເປັນເງິນກີບໄວ້ ແລ້ວກໍຊິເກັບໄວ້ ນີ້ເປັນການຮັກສານ້ອງເພິ່ນເພີ່ມເຕີມ ແມ່ເພິ່ນບອກຢູ່ພີ່ນ້ອງເອີຍ ທາງແມ່ວັນສຸລິເພັດເນາະ ຊື່ເພິ່ນເດີ ໂດຍ ຈື່ຊື່ຈື່ສຽງເພິ່ນໄວ້ເດີ ໂດຍ ແມ່ວັນສຸລິເພັດ ແມ່ວັນສຸລິເພັດບໍ? ເອີ ຢູ່ທາງຝຣັ່ງເສດພຸ້ນແຫຼະ ໂອ້ ໂດຍ ໂດຍ ເພິ່ນສົ່ງເງິນມາໃຫ້ນີ້ ໂດຍ ສ່ວນເຈົ້າພາບທາງບ່າວຈັນນີ້ ນີ້ພີ່ນ້ອງເນາະ ສ່ວນເຈົ້າພາບທາງອັນວ່າບ່າວຊຽງນີ້ກະ ໂດຍ ໃຫ້ເພິ່ນອ່ານເອງເພິ່ນເນາະ ແລ້ວກະ ໂດຍ ເຈົ້າພາບທາງບ່າວບຸນບ້ານປ່າ ເພິ່ນກະໃຫ້ເພິ່ນອ່ານເອງເພິ່ນ ໂດຍ ອັນນີ້ວ່າຈັນ ແມ່ວັນສຸລິເພັດ ພີ່ນ້ອງເນາະ ແມ່ຮັກ ແມ່ພະປະຈຳຊ່ອງຂອງບ່າວຈັນນີ້ແຫຼະເນາະ ໂດຍ ໂດຍ ເອົາຫຳ ປິ່ນມາພີ້ກ່ອນຫຳ ມາຂອບໃຈອັນແມ່ເພິ່ນກ່ອນຫຳ ມາພີ້ກ່ອນລູກ ມາພີ້ກ່ອນ ໂອ້ ບໍ່ເຮັດແນ່ເນາະ ເພິ່ນແພງເຈົ້າເດ້ລູກເອີຍ. ເພິ່ນຢາກໃຫ້ເຈົ້າເຊົາເດີ ເນາະ ເພິ່ນຢາກໃຫ້ເຈົ້າເຊົາ ເພິ່ນຢາກໃຫ້ເຈົ້າຍ່າງໄດ້ເນາະ. ເອົາ ຂອບໃຈແມ່ເພິ່ນແດ່ ຂອບໃຈເດີຊັ້ນ. ຢູ່ດີມີແຮງເດີແມ່ເດີ. ຂອບໃຈ ຢູ່ດີ ເວົ້າຢູ່ ເວົ້າຢູ່. ຢູ່ດີມີແຮງເດີວ່າ. ຢູ່ດີມີແຮງເດີ. ໂອ້ຍ ລາວອາຍ ພີ່ນ້ອງເອີຍ ບໍ່ແມ່ນຫຍັງດອກເນາະ ລາວອາຍ. ລາວບໍ່ເຂົ້າໂຮງຮຽນແນວນັ້ນໃດ. ລາວອາຍ ລາວອາຍກ້ອງ ອາຍກ້ອງຊື່ໆດອກເນາະ ເພິ່ນບໍ່ໄດ້ເປັນຄົນອັນນັ້ນດອກ. ລາວອາຍກ້ອງແລ້ວ ລາວບໍ່ຢາກເວົ້າ. ແມ່ນລະ. ຄືຄົນນີ້ສະຫຼາດຢູ່ ເບິ່ງນີ້ພີ່ນ້ອງ. ເອົ້າ ຄັນໄດ້ຮຽນນີ້ສະຫຼາດເດ້. ມີລົດມີລາງນະ. ບໍ່ໄດ້ເມື່ອຍບໍ່ຫຳ? ບໍ່ໄດ້ລະແກ້ບໍ່? ລະແກ້. ບໍ່ໄດ້ແກ້ ບໍ່ໄດ້ເມື່ອຍເນາະ. ທຳມະດາ ແລ້ວກໍແຂ້ງກໍບໍ່ໄດ້ເຈັບ. ໂອ້ຍ ພີ່ນ້ອງເອີຍເນາະ ແພດໝໍເພິ່ນໂທມາບອກນີ້ ບ່າວຈັນຕົກໃຈເບິດເນາະ ວ່າເພິ່ນເອົາບໍ່ໄດ້ ເພິ່ນບໍ່ສາມາດຜ່າຕັດໃຫ້ໄດ້ແລ້ວ. ເອົ້າ ວ່ານ້ອງເພິ່ນເປັນໜັກບໍ່ວ່າຊັ້ນເນາະ. ແຕ່ວ່າມາເບິ່ງແບບນີ້ແບບວ່າເນາະ. ເອື້ອຍລະຄືກັນແຫຼະ ແນມເບິ່ງ ອັນແລກລົດມາແລ້ວ ໄດ້ບໍ່ຜ່າຕັດມື້ນີ້. ເພິ່ນເອົາບໍ່ໄດ້ບໍ່ເນາະ. ເພິ່ນກໍບອກວ່າເພິ່ນວ່າເອົາບໍ່ໄດ້ອີ່ຫຼີ. ເອົາບໍ່ໄດ້ອີ່ຫຼີເດ້. ໄປຮອດພຸ້ນ ໄປເຂົາສັກຢາສອງຫຼອດ ໄປອອກເລີຍ ຂີ່ຖ່າຍເລີຍກາງຄືນ. ພໍດີມາວ່າທ້ອງເຈົ້າມັນບໍ່ໄດ້ເບັ່ງແລ້ວລູກ ບໍ່ໄດ້ເບັ່ງແລ້ວ ອ່ອນແລ້ວ. ກໍເລີຍບໍ່ ອັນນັ້ນນະເປັນໂຮງໝໍກະດູກໂດຍສະເພາະ ອັນໂຕທີ່ເຮົາພາໄປນະພີ່ນ້ອງເອີຍ. ແຕ່ວ່າເພິ່ນເຫັນອາການຂອງນ້ຳເນາະ ມັນອັ່ງຢູ່ໃນທ້ອງ ແລ້ວກໍປະກອບກັບເພິ່ນບໍ່ໄດ້ຖ່າຍ ແລະທ້ອງເພິ່ນເບັງ. ໂດຍ. ແລະໂຮງໝໍໂຕທີ່ເຮົາພາໄປນະ ເພິ່ນສົ່ງໄປໂຮງໝໍອີກໂຮງໝໍໜຶ່ງ. ໂຮງໝໍໜຶ່ງອີກ ໂຮງໝໍຢູ່ລຸ່ມອີກ ໄປໃກ້ຊິເມືອເລີຍວ່າຊັ້ນ. ເປັນໂຮງໝໍຂອງລັດໂຕນັ້ນ. ຂອງລັດເລີຍວ່າຊັ້ນ. ແລ້ວກໍເພິ່ນໄປແລ້ວເພິ່ນໃສ່ຫືດໃສ່ຢາໃຫ້ນ້ອງເພິ່ນຂັບຖ່າຍ ອາການດີຂຶ້ນບາດນີ້ເນາະ. ໂດຍ. ກິນເຂົ້າກິນນ້ຳໄດ້ປົກກະຕິ. ກິນເຂົ້າ. ເຂົ້າເຈົ້າເອົາເດີເນາະ ເພິ່ນຊື້ໃຫ້ຢູ່ລະວ່າ. ຕົ້ມເອົາເດີແມ່ເດີ ເອື້ອຍເດີ. ຕົ້ມຫຸງເຂົ້າໃສ່ໄຂ່ໃສ່ອັນນັ້ນ ໃຫ້ເພິ່ນສົດຄ່ອຍກິນເນາະ. ເຂົາບໍ່ໃຫ້ກິນເຂົ້າໜຽວ ເຂົາວ່າຢ້ານມັນແໜ້ນ. ມັນຍ່ອຍຍາກ ມັນຍ່ອຍຍາກເດ້. ມັນຍ່ອຍຍາກອັນນັ້ນ. ເອົາ ດຽວມື້ອື່ນນະບ່າວຊິມາອັບເດດເບິ່ງໃໝ່. ໂດຍ ຕະກີ້ລະວ່າຊິເມືອມື້ນີ້ ວ່າຊິກັບບ້ານແລ້ວ. ໂອ້ຍ. ເຫັນແພດໝໍເພິ່ນວ່າມາຮອດແລ້ວວ່າຊັ້ນ ມາຮອດແລ້ວ ທາງບ່າວຈັນກໍເລີຍກັບມາ ໂດຍ ກັບມາເບິ່ງເນາະ ກັບມາເບິ່ງເຈົ້າ ແລ້ວມື້ອື່ນຊິມາເບິ່ງໃໝ່ອີກ ກ່ອນຊິກັບ. ມື້ອື່ນນີ້ກັບອີ່ຫຼີ. ກັບບໍ່? ແມ່ນ. ໂດຍ ມື້ອື່ນນີ້ຊິກັບບ້ານກ່ອນ ດຽວຊິເມືອແລກເງິນໂຕນີ້ໄວ້. ໂດຍ ໂດຍ. ເນາະ ເງິນຫວຽດນາມເພິ່ນ ແລກໄວ້ເປັນເງິນກີບ ແລ້ວກະບາດມື້ໄປຝັ່ງທົ່ງຝັ່ງໄທ ຫຼືວ່າບໍ່ໄດ້ໄປກະຊິໄດ້ມາຊ່ວຍເຫຼືອ. ໂດຍ ໂດຍ. ເຮັດຫ້ອງນ້ຳບໍ່ ສ້ອມເຮືອນໃຫ້ເນາະ. ໂດຍ. ແລ້ວຈັ່ງວ່າກັນອີກໂຕນີ້ພີ່ນ້ອງເອີຍ. ໂດຍ. ທີ່ແນ່ໆນີ້ແມ່ເພິ່ນຢາກຊ່ອຍບັກຫຳນີ້ໃຫ້ເຊົາ. ໂດຍ. ພໍຈັບໄດ້ອີ່ຫຍັງປົກກະຕິ. ຫາຍແລ້ວ. ໂອ້ ຕະກີ້ ໂອ້ຍ ຫາຍກະທຶກລຶກນ້ອງ ໂອ້ຍ ຢາກ ຈັບໄວ້ນີ້ບໍ່ໄດ້ແຕ່ກ່ອນ. ໂອ້ຍ ໂອ້ຍ ມັນ ມັນ ລາວເຈັບເດ້. ມັນໝົດມັດເດ້ກະໂຕ. ຕອນນັ້ນ. ໂອ້ ເຫັນແບບຊີ້ກໍດີໃຈເນາະພີ່ນ້ອງເນາະ. ເອົາ ຈັ່ງຊັ້ນເຮົາຂໍອະນຸຍາດເກັບເງິນນີ້ໄວ້ເດີອ້າຍເດີ. ໂດຍ. ດຽວເຮົາຊິເມືອແຈ້ງທີມງານ ດຽວຄ່າໃຊ້ຈົ່ງໃຊ້ຈ່າຍໃດໆ ດຽວຊິລວບລວມ. ໂດຍ ໂດຍ. ແລ້ວກະຊິແຈ້ງໃຫ້ FC ເພິ່ນຮູ້ວ່າງົບທັງໝົດທັງມວນຍັງເທົ່າໃດ. ໂດຍ ໂດຍ. ແລ້ວກະຄຳວ່າຊິໄດ້ໄປໄທກະຊິໄດ້ມາແຈ້ງອ້າຍອີກ. ໂດຍ. ຄຳວ່າບໍ່ໄດ້ໄປກະຊິໄດ້ມາແຈ້ງເນາະ. ໂດຍ ໂດຍ. ຊິໄດ້ເຮັດອີ່ຫຍັງຊ່ອຍເຫຼືອເຮືອນຊານຫຍັງກະຊິໄດ້ ໂດຍ ໂດຍ. ແຈ້ງເບິດຫັ້ນແຫຼະວ່າຊັ້ນຊະເນາະ. ໂດຍ ໂດຍ. ອ້າວ ພີ່ນ້ອງເອີຍ ເອົາ ອັນດຽວໃຫ້ອ້າຍອັນຈັບເງິນກັບບັກຫຳແດ່ໜ້ອຍໜຶ່ງເນາະ. ຖ່າຍຮູບເນາະ. ໂດຍ. ມາ ເອີຍ ມານັ່ງ ມານັ່ງ ມານັ່ງ. ອ່ະເນາະ ເອົາເງິນຄຳອ້າຍເພິ່ນສົ່ງໃຫ້ທາງບ່າວຈັນເນາະ ເກັບໄວ້ເດີອ້າຍເດີເນາະ. ດຽວບ່າວຈັນຊິໄປແຈ້ງທາງທີມງານເພິ່ນກັບແມ່ເນາະ ທັງສາມຊ່ອງທາງພີ່ນ້ອງເອີຍເນາະ ບ່າວບຸນບ້ານປ່າ ບ່າວຊຽງ ແລ້ວກະບ່າວຈັນເນາະ. ເປັນຂອງທາງບ່າວຈັນນີ້ເປັນປັດໄຈຈາກທາງແມ່ວັນ ສຸລິເພັດເດີ ຊື່ເພິ່ນເນາະ ຢູ່ທາງຝຣັ່ງເສດພຸ້ນເດີເນາະ. ເພິ່ນຝາກງົບມາຊ່ອຍເຫຼືອບັກຫຳນ້ອຍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເອົາ ມີແຕ່ຝາກໃຫ້ອ້າຍຂອບມົກຂອບໃຈ. ຂອບໃຈ ເອົາ ຂອບໃຈ. ເນາະ. ຍົກມົກຂອບໃຈເດີ ແມ່ວັນ ສຸລິເພັດ. ນົບມື ນົບມື ນົບມື. ຢູ່ໃນຕ່າງປະເທດ ຢູ່ດີມີແຮງ ຊ່ອຍເຫຼືອຄວາມທຸກຍາກປາກໝອງຢູ່ປະຊາຊົນລາວເຮົາ. ໂດຍ. ດຽວນີ້ກໍບ່າວຊຽງຮອດຈອດເຖິງແລ້ວ ກໍມາກັບມາແຕ່ຫວຽດນາມ. ຫ້ອງໝໍຫວຽດນາມເຮສົ່ງມາ ກໍເລີຍວ່າທ່ານໝໍມາເອົາ ດຽວນີ້ຮອດເຮືອນແລ້ວ ລູກກໍຢູ່ດີມີແຮງໜຶ່ງ ໜ້າຕາຍິ້ມແຍ້ມແຈ່ມໃສແລ້ວ. ແມ່ເຖົ້າຢູ່ຝຣັ່ງເສດ ຢູ່ຝຣັ່ງເສດເດີ ໂດຍ ວ່າຢູ່ດີມີແຮງເດີ. ໂດຍ ຂອບໃຈຫຼາຍໆເດີເນາະ. ເອົາເອື້ອຍ ຂອບໃຈແມ່ເພິ່ນແດ່. ເອົາໄດ້ ຂອບໃຈເດີຊັ້ນ. ຂອບໃຈເດີວ່າ ຂອບໃຈເດີ. ແມ່ເຖົ້າວິວັນ ຢືນເພັດ ຢູ່ຝຣັ່ງເສດ. ຊ່ວຍເຫຼືອໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ງານໄດ້ ໃຫ້ຄົນໃຫ້ມີຄວາມສຸກ. ໃຫ້ໝັ້ນໃຫ້ຍືນ. ເອົາ ພີ່ນ້ອງເອີຍເນາະ ບັກຫຳ ເອົາ ຂອບໃຈແມ່ຢູ່ ຂອບໃຈເດີແມ່ເດີ ຊັ້ນ ຂອບໃຈເດີແມ່ເດີວ່າ ຢູ່ດີມີແຮງ ຢູ່ດີມີແຮງ. ຢູ່ດີມີແຮງໄວ້ກ່ອນ. ຍິ້ມ ອາຍເນາະ ຄືນເດີ ພີ່ນ້ອງເອີຍເນາະ. ຫາຍໄວໆເດີຫຳເດີ ເນາະ. ບໍ່ໄດ້ເຈັບບໍ່? ບໍ່ໄດ້ເຈັບບໍ່? ບໍ່ໄດ້ ບໍ່ໄດ້ ເນາະ ບໍ່ໄດ້ເຈັບໝ່ອງໃດເນາະ. ລະແກ່ບໍ່? ລະແກ່ບໍ່? ລະແກ່ ລະແກ່ ມັນລົດເມື່ອຍຂີ່ລົດ. ເມື່ອຍຂີ່ລົດ ມີແຕ່ນອນພັກເດີຫຳເດີ. ຢາກພັກຢາກນອນ. ມີແຕ່ນອນ ນອນບາດນີ້ເນາະ. ທາງລາວບ່າວມື້ອື່ນຊິເຂົ້າມາຫາໃໝ່. ໂດຍ ເນາະ ໄປແຈ້ງທີມງານກ່ອນວ່ານ້ອງເພິ່ນມາແລ້ວ. ພັກຜ່ອນສອງສາມມື້ນີ້ກ່ອນ. ເຮົາຊິຍັງຮັກສາ ປຶກສາຫາລືຢູ່ເຮືອນຊານແດ່. ຢ້ານມັນດຶງມັນຫຍັງຫັ້ນນະ. ຢ້ານມັນບໍ່ ເຮົາໄປທາງໃດຢ້ານບໍ່ປອດໄພ ເປັນເຮົາອັນນັ້ນ ອັນທີ່ຮັກສາໃຫ້ເບົາຈັນນີ້ແຫຼະ ມີໜ້າມີຕາຄືກັນນັ້ນແຫຼະ. ໂອ້ ໂດຍ ໂດຍ ບໍ່ເປັນຫຍັງດອກ ເຊິ່ງຊຸມເຮົານັ້ນບໍ່ໄດ້ຄາດຫວັງຫຍັງເນາະ. ໂດຍ ຂໍແຄ່ນ້ອງເພິ່ນຫາຍເຊົາ. ໂດຍ ພວກເຮົາກະດີໃຈແລ້ວພີ່ນ້ອງເອີຍເນາະ. ຄືຊຸມເຮົານີ້ກະບໍ່ມີຄືກັນແຫຼະອ້າຍເອີຍ. ໂດຍ ຫາເຊົ້າກິນຄ່ຳຄືກັນ. ໂດຍ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນສົ່ງງົບ ແມ່ນແລ້ວ ສົ່ງເງິນມາໃຫ້ກະ ພວກເຮົາກະບໍ່ສາມາດພາຊຸມເຈົ້າໄປໄດ້. ແມ່ນແລ້ວ ມີແຕ່ຍານພາຫະນະ ແລະກະກັບໂຕ ແລະຫົວໃຈນີ້ແຫຼະ ພວກເຮົາກະໄດ້ ໂດຍ ເນາະ ທີ່ວ່າຊ່ອຍຊຸມເຈົ້າໄດ້ຫັ້ນນະ. ໂດຍ ເນາະ ເນາະ ເອົາ ພັກຜ່ອນເດີຊະເດີເນາະ ການຢູ່ການກິນ. ມີແຕ່ນັ້ນແຫຼະ ທາງບ່າວຈັນຊິຂໍໂຕລາກ່ອນມື້ນີ້ເນາະ. ພໍ້ກັນໃໝ່ເດີອ້າຍເດີ. ໄປເນາະ ສະບາຍດີ. ບາຍບາຍຢູ່ຫຳ. ສະບາຍດີ ບາຍບາຍ ບາຍບາຍ. ເນາະ ໂອ້ຍ ພີ່ນ້ອງເອີຍ ເອົາເນາະ ໄປ ພີ່ນ້ອງເອີຍ ໃຫ້ເພິ່ນດູແລນ້ອງເພິ່ນ ຫາອາບນ້ຳອາບທ່າໃຫ້ເດີ. ພີ່ນ້ອງເອີຍ ເອົາເນາະ ໂອເຄ ພີ່ນ້ອງເອີຍເນາະ ທາງບ່າວຈັນກະໄດ້ຂໍອະນຸຍາດເນາະ ເກັບງົບສ່ວນທີ່ເຫຼືອ ພີ່ນ້ອງເອີຍເນາະ 12,320,000 ດົງເນາະ. ດຽວຊິເອົາໄປແລກເປັນເງິນກີບເນາະ ຊິແລກເປັນເງິນກີບໄວ້ ຊິໄດ້ໄປຮັກສາຢູ່ຝັ່ງໄທບໍ່ເນາະ ຫຼືວ່າຊິໄດ້ສ້ອມແຊມບ້ານເຮືອນຊານໃຫ້ບໍ່. ອັນນີ້ກະຂຶ້ນຢູ່ກັບແມ່ໃຈດີ ພີ່ນ້ອງເອີຍເນາະ ທັງສາມຊ່ອງທາງເນາະ ຫຼືວ່າ FC ເບິດສູ່ຜູ້ສູ່ຄົນນີ້ແຫຼະ ພີ່ນ້ອງເອີຍເນາະ. ຖ້າເຫັນດີແບບໃດກໍຄອມເມັນມາເດີ ພີ່ນ້ອງເດີເນາະ. ມີຄອມເມັນຫຼາຍ ພີ່ນ້ອງເອີຍເນາະ ເພິ່ນວ່າຢາກໃຫ້ໄປຝັ່ງໄທ ເພາະວ່າເຫັນຍາດຕິພີ່ນ້ອງເພິ່ນເຄີຍເປັນແບບດຽວກັນວ່າຊັ້ນເນາະ ເຊົາວ່າຊັ້ນພີ່ນ້ອງ. ໂອ້ຍເນາະ ອັນນີ້ກະທາງບ່າວຈັນດ້ວຍຄວາມເຄົາລົບພີ່ນ້ອງເອີຍເນາະ ກະຖືວ່າສຸດແຫຼະ ຖ້າເປັນຝັ່ງໄທເນາະ. ໄປຝັ່ງໄທ ຖ້າຝັ່ງໄທເອົາບໍ່ໄດ້ນີ້ກະຖືວ່າແບບຍອມຮັບຊະຕາໂລດແຫຼະພີ່ນ້ອງເອີຍເນາະ. ຈັ່ງໃດກະຂອບພະຄຸນທາງແມ່ວັນສຸລິເພັດເດີເນາະ ທາງແມ່ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຊົມຈະເລີນແມ່ເອີຍເນາະ. ມາຮອດເຮືອນເຖິງຊານບັກຫຼ້າເພິ່ນເນາະ ກະເອົາ ດຽວມື້ໜ້າຊິມາຢ້ຽມນ້ອງເພິ່ນໃໝ່. ມື້ນີ້ທາງບ່າວຈັນຂໍໂຕກ່ອນພີ່ນ້ອງເອີຍ ພໍ້ກັນໃໝ່ເດີຄລິບໜ້າ. ຄລິບນີ້ສະບາຍດີ ສະຫວັດດີເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປ ເຈີກັນເນາະ ພີ່ນ້ອງເນາະ.